ອ້າວ ສະບາຍດີໝູ່ຄູ່ທຸກຄົນ ມາພົບກັບຊ່ອງອີກເຊັ່ນເກົ່າເຊັ່ນເຄີຍເນາະ ກັບຊ່ອງທຳໃຈ Channel. ມື້ນີ້ຊິພາໝູ່ຄູ່ມາເບິ່ງບັນຍາກາດດ້ານໃນຂອງດອນຄຳສະໂນດເນາະ ທີ່ຈັງຫວັດອຸດອນທານີ. ພໍດີມື້ນີ້ມີໂອກາດດີໄດ້ພາອາຈານເພິ່ນເນາະ ອາຈານເພິ່ນມາ ອາຈານແສງພະຈັນເນາະ ມາເລາະເບິ່ງພາບບັນຍາກາດດ້ານໃນຂອງຄຳສະໂນດເນາະ. ອັນນີ້ຈະເປັນປ່າຄຳສະໂນດເດີ ທີ່ຈັງຫວັດອຸດອນທານີເນາະ. ສະນັ້ນກໍໝູ່ຄູ່ກໍໄປເບິ່ງນຳກັນພ້ອມໆກັນໄປເລີຍເນາະ. ບັນຍາກາດຈະຮົ່ມລື່ນ ຕົ້ນສະໂນດຈະສູງໆໃຫຍ່ໆ ລະ ລະດັບ 20 ກວ່າແມັດພຸ້ນລະເນາະ. ເອົາ ໄປເບິ່ງນຳກັນເລີຍ ຍ່າງໆເລາະໄປເບິ່ງນຳກັນເນາະ. ອັນນີ້ກໍຈະເປັນດ້ານຫຼັງເດີ ດ້ານຫຼັງ ເພາະວ່າພວກເຮົາເຂົ້າມາແລ້ວເນາະ ເຂົ້າມາແລ້ວບໍ່ໄດ້ຖ່າຍແຕ່ເບື້ອງຕົ້ນນະເນາະ. ກໍຈັ່ງໝູ່ຄູ່ໄດ້ເຫັນນຳກັນຫັ້ນລະເນາະ ວ່າຢູ່ພາບທີ່ຖ່າຍທາງດ້ານໜ້າເນາະ ແມ່ນຖ່າຍກັບຄູບາເພິ່ນນະເນາະ. ອັນນີ້ກໍຈະມີຜູ້ຄົນມາຫຼາຍໆເນາະ ແຂກຂ້າງໃນຮົ່ມລື່ນເຢັນ ມີແຕ່ລົມວີໆຢູ່ເນາະ ມື້ທີ່ເຮົາໄປເນາະ ອາກາດໂຄດເຢັນໂຄດນັ້ນເລີຍເນາະ. ພໍດີອາຈານເພິ່ນມາກັບພະເນາະມື້ນີ້ເນາະ ດີເນາະ. ແບບນີ້ເລີຍນະເນາະໝູ່ຄູ່ ໃຜທີ່ວ່າບໍ່ທັນໄດ້ເຄີຍໄປ ໄປເບິ່ງເດີ ຊ່ວງນີ້ອາກາດກໍບໍ່ໜາວປານໃດແລ້ວເນາະ ແຕ່ວ່າດ້ານໃນນີ້ເຂົ້າມານີ້ ຮູ້ສຶກວ່າຈະເຢັນຜິດປົກກະຕິເລີຍເນາະ. ຢູ່ນອກຮ້ອນໆ ແຕ່ຢູ່ໃນນີ້ຮົ່ມລື່ນ ລົມເຢັນ ພື້ນດິນກໍຈະຊົມຊື່ນນີ້ເນາະ ເພາະວ່າດອນນີ້ຈະເປັນດອນກາງນ້ຳເນາະ ເປັນດອນກາງນ້ຳ. ຄຳສະໂນດກໍຄືເປັນສະຖານທີ່ສັກສິດທີ່ຜູ້ຄົນມັກມາກາບໄຫວ້ເນາະ ປູ່ພະຍານາກເນາະ ປູ່ສີສຸດໂທເນາະ. ຜູ້ຄົນກໍຫຼາຍຫຼັ່ງເຂົ້າມາເນາະ ທັງຄົນໄທຄົນລາວ. ມື້ນີ້ເປັນວັນເສົາເນາະ ຄົນກໍຈະຫຼາຍເນາະ ສ່ວນຫຼາຍຈະເປັນຄົນລາວເນາະ ຄົນຈາກນະຄອນຫຼວງວຽງຈັນເຮົາພຸ້ນໄປເນາະ. ພໍດີມີໂອກາດໄດ້ໄປຫາອາຈານເພິ່ນຢູ່ທາງພຸ້ນເນາະ ເລີຍໄປກັບເພິ່ນເລີຍ. ເປັນອາຈານກໍຄືເປັນໝູ່ທີ່ເຄີຍບວດຮຽນນຳກັນແຕ່ນ້ອຍພຸ້ນນະ ແຕ່ເພິ່ນບໍ່ໄດ້ສິກ. ແອດມິນ ຫຼືວ່າຂ້າພະເຈົ້ານີ້ເນາະ ເຈົ້າຂອງຄລິບນີ້ແມ່ນສິກກ່ອນເນາະ. ດ້ານໃນເນາະ ເບິ່ງນຳກັນໄປເລື້ອຍໆເນາະ. ເຢັນດີ ພໍມາຮອດນີ້ ທາງອາຈານເພິ່ນວ່າ ຂໍຈັກໂປ້ແດ່ ເພິ່ນວ່າ ຂ້ານ້ອຍກໍຈັດໃຫ້ເພິ່ນແຫຼະ ແຈະແຊະແຊະ ສອງຮູບ ຊຶບ ສອງຮູບ ເພິ່ນວ່າ ຂໍແດ່ວ່າຊັ້ນເດ ຂໍອອກຖ່າຍໃຫ້ແດ່ວ່າຊັ້ນເດ. ແລ້ວກໍຍ່າງຕໍ່ບາດນີ້. ອັນນີ້ເປັນພາບບັນຍາກາດຢູ່ໃນຂ້າງໃນທີ່ຄຳສະໂນດ ທີ່ໄດ້ມີໂອກາດມາຫາອາຈານເພິ່ນຢູ່ທີ່ອຸດອນເນາະ. ມາກັບ ອັນນີ້ແມ່ນ ໂຊເຟີ ໂຊເຟີຜູ້ຂັບລົດພາມາເນາະ. ອັນນີ້ພາບບັນຍາກາດແມ່ນ ໂອ້ ເຢັນສະບາຍຂະໜາດ ຢູ່ໃນປ່າຄຳສະໂນດເນາະ ຢູ່ທີ່ວັງພະຍານາກເພິ່ນ. ດຽວເຮົາຊິຖ່າຍໃຫ້ໝູ່ຄູ່ໄດ້ເບິ່ງເນາະ. ເວົ້າແລ້ວກໍພາກັນຍ່າງຕໍ່ໄປເລື້ອຍໆ ເພາະເປັນດອນໃຫຍ່ເຕີບເດ້ ກວ້າງເຕີບ ໝູ່ຄູ່ແຕ່ລະຄົນ ໃຜບໍ່ໄດ້ໄປພາກັນໄປໂລດ ໄປແລ້ວຈະປະທັບໃຈເນາະ. ຂັ້ນຕອນໃນການເຂົ້າເບິ່ງມັນຈະມີຄະນະກຳມະການບອກເນາະ ແລ້ວກໍຕ້ອງໄດ້ໄປບູຊາເອົາຂັນໝາກເບັງຂັນຫຍັງມາບູຊາເນາະ. ຕົ້ນອັນນີ້ສູງຂະໜາດເລີຍ ຮອດບໍ່ນີ້ 20 ແມັດ 30 ແມັດນີ້ ຄວາມສູງ. ອັນຍ່າງໄປຕໍ່ແລ້ວກໍ ຫຼວງພີ່ນີ້ຍ່າງໄວຂະໜາດ ຕາກ້ອງຈົນຍ່າງນຳບໍ່ທັນນີ້. ຍ່າງໄປພໍດີ ບາດນີ້ທາງໜ້າເຮົາເນາະ ຈະເປັນບໍ່ນ້ຳສັກສິດເນາະ ທາງໜ້ານີ້ເນາະ ທີ່ວ່າກຳລັງໄປຮອດນີ້ເນາະ ບໍ່ນ້ຳສັກສິດນີ້ ແຕ່ລະຄົນເພິ່ນຈະເອົາຫຼຽນມາໂຍນລົງເນາະ ເອົາຫຼຽນມາໂຍນລົງ ບາງເທື່ອກໍຕັ້ງຫຼຽນນີ້ ເພິ່ນຈະເອົາຫຼຽນມາວາງມາຫຍັງ ບາງຄົນຢູ່ດ້ານໜ້າພຸ້ນ ໝ່ອງໜ້າພະຍານາກ ເພິ່ນຈະມີການຕັ້ງຫຼຽນ ມີຄົນໄປຕັ້ງຫຼຽນ ເພິ່ນວ່າລອງຕັ້ງເບິ່ງ ມີຫຼຽນບາດ ຫຼຽນ 5 ຫຼຽນ 10 ຈັ່ງຊີ້ນະ ລອງຕັ້ງເບິ່ງວ່າມັນຊິເປັນຈັ່ງໃດເນາະ. ຂ້າພະເຈົ້າກໍລອງໄປຕັ້ງເບິ່ງ ແຕ່ຕັ້ງບໍ່ໄດ້ ຫຼຽນບາດເນາະ ຕັ້ງຫຼຽນ 10 ຫັ້ນໄດ້ເນາະ ເພາະມັນໃຫຍ່ນີ້ເນາະ. ໄອ້ໂຕນີ້ເລີຍນີ້ເນາະ ອ່າງນີ້ເນາະ ໂຊເຟີເພິ່ນກຳລັງລອງໄປຕັ້ງເບິ່ງ ຕັ້ງຫຼຽນບາດຕັ້ງບໍ່ໄດ້ ເພາະມັນນ້ອຍເກີນ ມືສັ່ນ ສົງໄສແອດມິນບໍ່ໄດ້ກອກຈັກເປກຈັກໃດນີ້ເນາະ. ແຕ່ລະຄົນເພິ່ນກໍຊິຕັ້ງນີ້ເນາະ ພາກັນໄປເບິ່ງນຳກັນນີ້ເນາະ. ນີ້ ບໍ່ນ້ຳສັກສິດນີ້ເນາະ ມັນຈະເປັນຕັ້ງປັດໄຈ ເພິ່ນວ່າເດ້ ບາງຄົນກໍຈະມາຕັ້ງແບບນີ້ເລີຍນີ້. ນີ້ ບາງຄົນກໍຕັ້ງໄດ້ ຕັ້ງບໍ່ໄດ້ນະ. ນີ້ ຫຼຽນ 5 ຫຼຽນບາດ ບາງຄົນກໍຕັ້ງຫຼຽນບາດໄດ້ ເຫັນມີຫຼາຍຢູ່ເນາະ ຕໍ່ຕຽງເບິ່ງນີ້ເນາະ. ຂ້າພະເຈົ້າຕັ້ງລົງແລ້ວບໍ່ໄດ້ ມືສັ່ນ ໄດ້ແຕ່ຫຼຽນ 10 ກັບຫຼຽນ 5 ເນາະ ຕັ້ງໄດ້ເນາະ. ຄົນຫຼາຍ ມື້ນັ້ນເປັນວັນເສົາ ສ່ວນຫຼາຍກໍຄົນທັງແຖວອຸດອນ ໜອງຄາຍ ແລ້ວກໍຄົນທາງຝັ່ງລາວເຮົາເນາະ ເຂົ້າໄປມານີ້ເນາະ ນີ້ເນາະ ນີ້ ສັດທາຍາດໂຍມຫຼາຍ ເພິ່ນພາກັນມາທ່ຽວເນາະ ເປັນມື້ພັກຜ່ອນ. ເອົາ ຕໍ່ໄປແມ່ນ ກໍຊິແມ່ນຢູ່ດ້ານໜ້າເນາະ ແມ່ນໄປດ້ານໜ້າຂອງ ເພິ່ນຈະມີການພາໄຫວ້ເນາະ. ທຸຕິຍຳປິ ກາຍະວາຈາຈິຕາ ທານະທາ ນາຖາທິບໍດີ ວິສຸດໂທ ວິສຸດທິເທວາ ອຸທຸມມານາຄີ ວິສຸດທິເທວີ ໂພເຊມິ. ທຸຕິຍຳປິ ກາຍະວາຈາຈິຕາ ອາຫານທາ ນາຖາ ສິ່ງທີ່ໝູ່ຄູ່ໄດ້ເຫັນມື້ກີ້ນີ້ເນາະ ທີ່ວ່າເຮົາໄດ້ຍິນສຽງເພິ່ນພາຖວາຍການສັກກາລະບູຊາ ຍ່າປູ່ສີສຸດໂທ ກໍຄືເປັນ ເຫັນບໍ່ ສັງເກດເຫັນບໍ່ ຜູ້ຄົນເພິ່ນເອົາ ຊື້ເອົາ ຫຼືວ່າບູຊາເອົາຢູ່ທາງນອກມາເນາະ ໂດຍສະເພາະຂັນບັກເບັງ ຂັນພະຍານາກນີ້ເນາະ ມາແລ້ວກໍເອົາບັດຄິວເພື່ອເຂົ້າໄປສັກກາລະບູຊາ ໄປຮອດຫັ້ນກ່ອນ ແມ່ນເຮົາໄດ້ອັນນັ້ນກ່ອນເນາະ ສັກກາລະບູຊາສາກ່ອນ ແລ້ວກໍເຮົາຈັ່ງໄດ້ຍ່າງໄປເລາະຂ້າງຫຼັງ. ພໍດີເຮົາຕອນມາຍັງບໍ່ທັນໄດ້ຖ່າຍເນາະ ຖ່າຍທາງໃນເຂົ້າມາໃຫ້ໝູ່ຄູ່ໄດ້ເບິ່ງ ໄດ້ຂໍໂທດຫຼາຍໆເນາະ. ເອົາ ຫຼັງຈາກທີ່ວ່າເຮົາເຂົ້າໄປໄຫວ້ທາງໃນແລ້ວ ເຮົາກໍໄດ້ຍ່າງອອກມາແລ້ວນີ້ເນາະ ຈະອອກໄປນອກເພື່ອກັບແລ້ວ. ອັນນີ້ມັນກໍເປັນພາບບັນຍາກາດທາງໃນ ດ້ານໃນຂອງອັນວັງພະຍານາກເນາະ ຫຼືວ່າປ່າຄຳຊະໂນດ ວັດຄຳຊະໂນດ. ພໍດີຍ່າງຊ້າຫຼາຍ ຍ່າງນຳບໍ່ທັນຄູບາ ຄູບາວ່າມາໄວໆແດ່ ພໍອອກຊິພາໄປປ່ອຍປາຊັ້ນ ອາຈານເພິ່ນວ່າ ປ່ອຍປາ ປ່ອຍກົບ ປ່ອຍຫອຍວ່າຊັ້ນເດ້ ເພິ່ນວ່າ. ເອົາ ຈັດໄປຊັ້ນດອກ ປາເພິ່ນແຫຼະ ເພິ່ນກໍຊິທຳການປ່ອຍ ມີຫອຍ ມີກົບ ນີ້ເຫັນບໍ່ ມານີ້ເຫັນມີກົບໂຕບັກໃຫຍ່ ຄິດວ່າກົບນ້ອຍ ບໍ່ແມ່ນ ໄປເຫັນໂຕບັກໃຫຍ່ສ່ຳແຂນ. ປ່ອຍໄປໄດ້ ເບິ່ງເດີ ສັງເກດເບິ່ງກົບເດີ ພຸ້ນນະ ໂຕບັກໃຫຍ່ໜຶ່ງ ໝູ່ຄູ່ ທ່ານຜູ້ຊົມທີ່ນັ້ນ ທີ່ເບິ່ງຢູ່ ບໍ່ແມ່ນໂຕນ້ອຍໆເດ້ ຄິດວ່າໂຕນ້ອຍນີ້ ມີປາ ມີອຽນ ແລ້ວກໍມີຫອຍເນາະ. ຫຼັງຈາກທີ່ເພິ່ນນັ້ນ ເພິ່ນກໍປ່ອຍແລ້ວ ເພິ່ນກໍຊິບໍລິກຳຄາຖາເພິ່ນແລ້ວ ບາດນີ້ເພິ່ນອະທິຖານຈິດເພິ່ນ ເຮົາກໍໄດ້ແຕ່ນັ່ງເບິ່ງແລ້ວບາດນີ້. ນີ້ເປັນໜອງປາ ອັນນັ້ນເປັນດອນຄຳຊະໂນດທີ່ວ່າເຮົາເຂົ້າໄປຖ່າຍເມື່ອກີ້ນີ້ເນາະ ມີຄົບເບິດເນາະ ນີ້ເນາະ ນີ້ພາບບັນຍາກາດຂົວທີ່ເຮົາຖ່າຍມາເມື່ອກີ້ນີ້ເນາະ. ມັນເປັນດອນຄຳຊະໂນດ ເຂົ້າໄປບັນຍາກາດເຢັນດີ. ເອົາ ສຳລັບໝູ່ຄູ່ທີ່ຮັບຊົມຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມຊ່ອງຂອງພວກເຮົາເນາະ. ສຳລັບຄລິບນີ້ກໍຂໍລາໄປກ່ອນ ຂໍກ່າວຄຳວ່າສະບາຍດີ. ມາຮອດນີ້ກໍເບິດຄລິບພຽງແຕ່ສ່ຳນີ້ເນາະ ກໍຢ່າລືມໄປຂໍພອນຍ່າປູ່ສີສຸດໂທນຳກັນເນາະ. ເອົາ ຂໍກ່າວຄຳວ່າສະບາຍດີ ຝາກກົດໄລ ກົດແຊ ກົດຕິດຕາມຊ່ອງໃຫ້ພວກເຮົາແດ່ເດີ.